ເນາະ. ນັບມື້ຍາກແລ້ວ. ລໍນ້ອງປັອບເພິ່ນມາແປັບໜຶ່ງພີ່ນ້ອງເອີຍເນາະ. ເອົາ ອັນ ບ່າວຈັນມີໝີ່ ເອົາໝີ່ມາໃຫ້ເພິ່ນກ່ອນ ພໍໄດ້ຕົ້ມກິນມື້ແລງ. ແມ່ເພິ່ນວ່າບໍ່ມີແນວກິນວ່າຊັ້ນພີ່ນ້ອງເອີຍ. ອີຊ່ອງແລ້ວສະບັດນີ້ພີ່ນ້ອງເອີຍເນາະ. ເອົາທາງບ່າວບຸນ ບ່າວບຸນ ບຸນບ້ານປ່າ ບ່າວບຸນສາລະວັນ ບ່າວບຸນສາລະວັນກໍມີ ມີເນາະ. ໂດຍ ຈັກຊິ ຄື ຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ກະຢາກມາລົມວ່າ ຄຳວ່າສົມມຸດວ່າຊື້ທີ່ຊື້ດິນນີ້ ຊິເປັນວັນອາທິດເນາະ ເພາະວ່າມື້ເຈົ້າຢຸດເນາະ ແມ່ນບໍ່? ໂດຍ. ເພາະວ່າເປັນມື້ອື່ນ ມື້ທຳມະດາກະບໍ່ໄດ້ນີ້ພີ່ນ້ອງເອີຍ. ມື້ອື່ນກະ ພີ່ນ້ອງເອີຍເນາະ ກະເອົາເງິນໃຫ້ທາງອ້າຍເພິ່ນເຕີມນ້ຳມັນໄປຮັບເອົານ້ອງປັອບມາພີ່ນ້ອງເອີຍເນາະ. ແມ່ ນ້ອງປັອບເພິ່ນບໍ່ມີລົດມາບໍ່? ເອົ້າ ແຕ່ເກົ່າເພິ່ນຂີ່ລົດໃນໃສຊັ້ນມາ? ກັບວຽດ. ມື້ນີ້ເພິ່ນບໍ່ມາສົ່ງບໍ່ເນາະ? ໂດຍ. ຕາຍ ບໍ່ມີລົດມາ. ໂດຍ. ກໍເລີຍອັນໃຫ້ອັນທາງລະບ່າວເພິ່ນໄປເອົາເນາະ. ໂດຍ. ພີ່ນ້ອງ ຍາກເດ້ ບໍ່ມີລົດລາງນີ້ເນາະ. ຍາກ. ໄປເຮັດວຽກເຮັດງານກໍໄດ້ ເພື່ອຊິໄດ້ມາ ຈັກບໍ່ມີໝູ່ມາຊ້ຳເນາະ. ມີຢູ່ບໍ່ໝູ່ລາວຢູ່ໃນບ້ານເຮັດວຽກນຳຫັ້ນ? ມີ. ໝູ່ໄປສົ່ງເຄື່ອງ. ໂອ້ ບໍ່ໄດ້ມາຊ້ຳ. ເອົາ ສະບາຍດີເດີແມ່ເດີເນາະ ສະບາຍດີ ສະບາຍດີປ້າລຸງແດ່. ອາບນ້ຳອາບທ່າແລ້ວບໍ່? ໜຶ້ງເຂົ້າຫຍັງຮຽບຮ້ອຍແລ້ວ? ໂດຍ. ມີຫຍັງກິນແລງມື້ນີ້? ບໍ່ມີອາຫານ. ບໍ່ມີອາຫານຊ້ຳ. ຕາຍຄັກບາດນີ້ເນາະ. ກິນເຂົ້າກັບຫຍັງເດ້ມື້ແລງນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຕອນນີ້ທາງບ່າວຈັນກະໄດ້ເດີນທາງມາຮອດ ຈອດເຖິງບ້ານນ້ອງປົບຮຽບຮ້ອຍພີ່ນ້ອງເອີຍເນາະ. ນ້ອງເພິ່ນຍັງບໍ່ທັນມາຢູ່ ຊິ 6 ໂມງແລງແຫຼະ. ຊິແມ່ນເພິ່ນບໍ່ມີລົດມາມື້ນີ້ ລົດວຽກເພິ່ນໄປ ຊິແມ່ນເພິ່ນຍາກວຽກທາງອື່ນເນາະ. ໂອ້ ເພິ່ນບໍ່ໄດ້ນອນນຳພຸ້ນບໍ່ຊະ ອັນເອື້ອຍ? ເພິ່ນບໍ່ໄດ້ໃຫ້ນອນນຳບໍ່? ໂດຍ. ຢ້ານວ່າໃຫ້ນອນຢູ່ພຸ້ນເລີຍ. ວຽກນອນຢູ່ລະບາກ. ໂອ້ ມີແຕ່ເພິ່ນເມືອນອນຢູ່ພຸ້ນ. ໂດຍ. ແຈ້ງແລ້ວເພິ່ນມາພີ້. ໂດຍ. ເພິ່ນກໍເລີຍບໍ່ໄດ້ໃຫ້ນອນເນາະ. ຢ້ານວ່າມີຫ້ອງເພິ່ນໃຫ້ນອນໃຫ້ຫຍັງຢູ່ພຸ້ນເລີຍບໍ່ຕ້ອງມາ ບໍ່ມີເນາະ. ຕາຍແລ້ວພີ່ນ້ອງເອີຍ ແບບນີ້ກໍລຳບາກໄດ໋ພີ່ນ້ອງເນາະ ຕ້ອງໄດ້ນັ່ງລົດຂີ່ລົດໄປແຕ່ລະມື້ລະມື້. ໂອ້ຍເນາະ ຍາກ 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 ບໍ່ມີລົດນີ້ພີ່ນ້ອງເອີຍ. ເອົາ ມື້ນີ້ກໍທັກທາຍສະບາຍດີ ເພາະວ່າທາງບ່າວຈັນກະມານີ້ແຫຼະພີ່ນ້ອງເນາະ ມາໂອ້ມາລົມກັບນ້ອງເພິ່ນເນາະ. ຢາກບອກເພິ່ນວ່າງົບເນາະ ໃນການຊື້ທີ່ຊື້ດິນນີ້ ອັນມີຄົບແລ້ວເດີ. ບອກນ້ອງເພິ່ນແດ່ ຄັນວ່າເປັນໄປໄດ້ກະທາງພວກເຮົາວ່າຢາກຊື້ໃຫ້ນີ້ ຊິໃຫ້ເປັນມື້ວັນອາທິດເນາະ ວັນເສົາວັນອາທິດ ເພາະວ່ານ້ອງເພິ່ນຊິໄດ້ຢຸດວຽກນຳເນາະ. ໂດຍ. ຖ້າເປັນວັນທຳມະດາ ວັນເຮັດວຽກເຮັດງານ ນ້ອງເພິ່ນບໍ່ວ່າງ ນ້ອງເພິ່ນໄປເຮັດວຽກພີ່ນ້ອງເອີຍ. ຖ້າຊິຊື້ນີ້ກໍຕ້ອງເປັນວັນອາທິດເນາະ ມື້ຢຸດຂອງນ້ອງປົບເພິ່ນ. ທີນີ້ເຮົາກໍເລີຍໂອ້ລົມກັບໝູ່ເພື່ອນກ່ອນພີ່ນ້ອງເອີຍເນາະ ເພາະວ່າມີຫຼາຍຊ່ອງເດ້ ທັງບ່າວດີແດ່ ບ່າວບຸນສາລະວັນແດ່ ບ່າວບຸນບ້ານປ່າແດ່ ແລ້ວກໍບ່າວຈັນເນາະ ທີ່ເຫັນໆຢູ່ນີ້ສີ່ຄົນເນາະ ສີ່ຊ່ອງ. ມາຄົບເບິດແລ້ວເນາະ ລຸ້ນເບິ່ງວ່າຊິ ພີ່ນ້ອງເອີຍເນາະ ຊິຊື້ໃຫ້ມື້ໃດມື້ໃດ ດຽວຊິນັດກັນໃໝ່ເນາະ. ໂອ້ລົມກັບນ້ອງເພິ່ນກ່ອນພີ່ນ້ອງເອີຍ ມາກໍຕອນຄ່ຳໆຄືເກົ່ານີ້ ໃຫ້ອັນລະບ່າວເພິ່ນໄປຮັບເອົາ ບໍ່ມີລົດມາ ໂອ້ຍ ພີ່ນ້ອງ ລຳບາກເນາະ. ເອົາ ບັດມື້ຊື້ທີ່ຊື້ດິນແລ້ວກໍຕ້ອງໄດ້ຍ້າຍອັນນີ້ເດີແມ່ເດີເນາະ ຍ້າຍພື້ນ ຕ້ອງໄດ້ເອົາອອກບ່ອນໃໝ່ ເພາະວ່າຊິໄດ້ປັບດິນໃຫ້ ຊິໄດ້ເອົາລົດມາໄຖໃຫ້ເນາະ. ໄປ ໄປເບິ່ງຢູ່ຫັ້ນພີ່ນ້ອງເອີຍ ມາເບິ່ງເນາະ. ພີ້ ນີ້ເດ້ ອັນນີ້ພື້ນກອງຢູ່ນີ້ພີ່ນ້ອງເນາະ. ຕົ້ນໂຕໃຫຍ່ໆນີ້ຊິແມ່ນເອົາໄວ້ກິນໝາກມັນ ໂຕນີ້ເອົາໄວ້ເນາະ ບໍ່ກົ່ນອອກກະຢ່າເນາະ. ຕົ້ນໝາກມີ້ນີ້ ເອົາອອກແຕ່ຕົ້ນນ້ອຍມັນກັບຕົ້ນໝາກກົງໝາກກ້ວຍຫັ້ນ ແນວໃດເປັນກົກທີ່ເອົາໄປປູກເປັນຫຍັງກະກົ່ນອອກໄວ້ເດີເນາະ. ພື້ນນີ້ຂອງເຈົ້າບໍ່? ນີ້ ເອົາເບິ່ງກ່ອນພີ່ນ້ອງເອີຍເນາະ. ຈັກເພິ່ນຊິເອົາເທົ່າໃດແລ້ວນີ້ພີ່ນ້ອງເອີຍ ປັບດິນປັບດອນນີ້ກໍໄດ້ເນາະ. ສ່ຳບ້ານຂອງນ້ອງຕະໂລະໃຄຢູ່ດອກເນາະ. 1 ລ້ານກີບລາວເອົາພີ່ນ້ອງເອີຍ. ອັນນີ້ຢ້ານບໍ່ໄດ້ເດ້ຂ້ອຍວ່າເນາະ. ຫາກມັນດິນມັນພຽງຢູ່ເດ້ພີ່ນ້ອງເອີຍເນາະ. ມີແຕ່ເອົາຕົ້ນໄມ້ອອກ ໄຖ ໂຕຊິໜັກແດ່ກໍຄືໂຕຊິເປັນໂພນຫັ້ນແຫຼະເນາະ. ໂພນຫັ້ນມັນຕ້ອງໄດ້ດັນພີ່ນ້ອງເອີຍ. ແລ້ວກໍຕົ້ນມະຂາມນີ້ກໍ ມະຂາມນີ້ຂອງເຈົ້າບໍ່? ໂອ້ ຄຳວ່າເພິ່ນໃຫ້ເອົາ ຄຳເອົາອອກນີ້ ຊິເອົາອອກຢູ່ບໍ່ນີ້? ໃຫ້ອອກ. ອອກໄດ້ບໍ່? ບໍ່. ໂອ້ ບໍ່ເສຍດາຍບໍ່? ບໍ່. ມະຂາມຫຍັງ? ຂາມຫວານບໍ່? ບໍ່. ມະຂາມສົ້ມ ມະຂາມນີ້ເຮົານີ້ເນາະ. ຄຳວ່ານັ້ນຕ້ອງໄດ້ເອົາອອກໃນຕົ້ນມະຂາມນີ້ພີ່ນ້ອງ ເພາະວ່າເດີ່ນນີ້ມັນຕ້ອງຢູ່ໝ່ອງນີ້ແຫຼະເນາະ. ການທີ່ຈະປຸກເຮືອນສ້າງຊານຫຍັງກໍຢູ່ໝ່ອງນີ້ແຫຼະ. ຈຳເປັນຕ້ອງໄດ້ເອົາອອກວ່າຊະ. ເອົາໄວ້ແຕ່ຕົ້ນໝາກມີ້ນີ້ເນາະ. ອ່ະ ຖ້ານ້ອງປັອບເພິ່ນມາກ່ອນແປັບໜຶ່ງພີ່ນ້ອງເອີຍເນາະ. ເອີຍ ມີແຕ່ນ້ອງເພິ່ນເນາະ ຫາເງິນເນາະແມ່ເນາະ. ໂອ້ ຕັ້ງແຕ່ພໍ່ເສຍໄປກໍມີແຕ່ນ້ອງເພິ່ນນີ້ແຫຼະເນາະ ເປັນຜູ້ເບິ່ງແຍງຊຸມເຈົ້າເນາະ. ໂດຍ. ໂອ້ ເກັ່ງອີ່ຫຼີນ້ອງປັອບເພິ່ນນີ້ພີ່ນ້ອງເອີຍເນາະ ຫາເງິນຫາຄຳ. ມີລູກສາວສາມຄົນ ລູກຊາຍສາມເນາະ. ໂດຍ. ນອນນຳກັນນີ້ເບິດບໍ່? ອັນລູກແຕ່ລະຄົນນອນນຳເຮືອນຍ່າພ້ອມ? ໂດຍ. ເຮືອນຫຼັງນັ້ນບໍ່? ໂດຍ. ເອົາ ພີ່ນ້ອງເອີຍ ດຽວຖ້ານ້ອງເພິ່ນມາກ່ອນແປັບໜຶ່ງເນາະ. ນ້ອງເພິ່ນບໍ່ມີລົດມາ ກໍເລີຍບໍ່ໄດ້ມາເນາະ. ນີ້ແຫຼະ ນັ້ນກໍມີແຕ່ຂົນອັນນີ້ອອກກ່ອນ. ຟັງເບິ່ງຊື້ດິນກ່ອນໄດ້ກ່ອນກໍໄດ້ເນາະ ຈັກເທື່ອມີການປ່ຽນແປງໃດໆ. ເຮົາຊື້ທີ່ຊື້ດິນຮຽບຮ້ອຍແລ້ວ ເຮົາຈັ່ງພາກັນຂົນໄມ້ຂົນຕອກອອກເນາະ ໄດ້ຈັ່ງວ່າໄດ້ພີ່ນ້ອງເອີຍ. ຖ້າຈົດຊື່ຈົດສຽງຜູ້ໃດຈັ່ງວ່າໄດ້ເນາະ. ອັນນີ້ເຮົາຍັງບໍ່ຟ້າວເວົ້າໄປກ່ອນເດີພີ່ນ້ອງເນາະ ຈັກເທື່ອມີການປ່ຽນແປງ ຢ້ານວ່າຊື້ບໍ່ໄດ້ຈັ່ງບໍ່ຊັ່ງຈັ່ງຊີ້ພີ່ນ້ອງເອີຍເນາະ. ກະຮອດມື້ຊະກ່ອນຈັ່ງວ່າກັນເນາະ ພີ່. ໂອ້ ພີ່ ທາງນີ້ກໍໄດ້ພີ່ນ້ອງເນາະ ເຮືອນອີກຫຼັງໜຶ່ງ ບັກງາມໆໜຶ່ງ ທາງນັ້ນກໍໄດ້ ຄັກເດີເນາະ ຊ່າງເພິ່ນທາງນີ້ພີ່ນ້ອງເອີຍ. ແຕ່ລະເຮືອນແຕ່ລະຫຼັງ ນີ້ກໍອົງຕົງງານໄມ້ທັງນັ້ນເລີຍເນາະ. ພີ່ນ້ອງເອີຍ ພັນພື້ນພັນດົວໄວ້ເນາະ. ຈຸພື້ນເປັນຫຼັກເນາະ ຢູ່ພີ້ພີ່ນ້ອງເອີຍ. ເພິ່ນບໍ່ໄດ້ໃຊ້ຖ່ານ ເພາະວ່າໄມ້ຕອກຫອກຕາມ ບໍ່ຄ່ອຍໄດ້ເຮັດຖ່ານຢູ່ທາງພີ້ເນາະ ບໍ່ຄ່ອຍໄດ້ຈຸຖ່ານ. ນັບມື້ນັບວັນແຫຼະພີ່ນ້ອງເອີຍເນາະ ໄມ້ຕອກຫອກຕາມນີ້ຊິເບິດໄປເລື້ອຍໆ ເພາະວ່າເຮົາຕັດແບບນີ້ໄດ້ນີ້ພີ່ນ້ອງເນາະ. ນັບມື້ຍາກແຫຼະ. ອ່ະ ລໍນ້ອງປັອບເພິ່ນມາແປັບໜຶ່ງພີ່ນ້ອງເອີຍເນາະ. ເອົາ ອັນ ບ່າວຈັນມີໝີ່ ເອົາໝີ່ມາໃຫ້ເພິ່ນກ່ອນ ພໍໄດ້ຕົ້ມກິນມື້ແລງ. ແມ່ເພິ່ນວ່າບໍ່ມີແນວກິນວ່າຊັ້ນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ນີ້ແຫຼະລຳບາກເດ້ພີ່ນ້ອງເອີຍເນາະ ບໍ່ມີລົດເປັນຂອງເຈົ້າຂອງນີ້ ຍາກ ອາໄສໝູ່ ອາໄສເພິ່ນມາສົ່ງເນາະ. ຖ້າມີລົດເປັນຂອງເຈົ້າຂອງເອງນີ້ຄືຊິງ່າຍ ສະດວກສະບາຍວ່າຊັ້ນຊະ. ອ້າວໂທ້ເນາະ ກະເປັນເວລານ້ອງເພິ່ນເລີກງານພໍດີແຫຼະພີ່ນ້ອງເອີຍ ປະມານນີ້ເນາະ ແຕ່ລະມື້. ອອກມາແລ້ວພີ່ນ້ອງເອີຍ ແຕ່ເຮັດວຽກເນາະ. ມາຄ່ຳເນາະມື້ນີ້. ໂດຍ ສະບາຍດີເນາະ. ໂດຍ ຍາກເນາະ ມັນບໍ່ແມ່ນລົດເຈົ້າຂອງເນາະ. ແມ່ນ ພີ່ນ້ອງເອີຍເນາະ. ອັນນີ້ເພິ່ນກໍຍັງບໍ່ໄດ້ມາ ເຮົາເມືອນຳລົດເພິ່ນຢູ່ບ້ານ. ລຳບາກເນາະ ບໍ່ມີລົດເປັນຂອງເຈົ້າຂອງ. ຖ້າເປັນຂອງເຈົ້າຂອງນີ້ ໂອ້ຍ ມາຍາມໃດກໍໄດ້ເນາະ. ໂດຍ ຖ້າເປັນຂອງເຮົາເອງ ເມືອຕັ້ງແຕ່ 5 ໂມງແລ້ວ. ອັນ 5 ໂມງປຸບນີ້ເພິ່ນໃຫ້ເລີກໂລດບໍ່? ກະຍັງ ເພິ່ນບໍ່ໄດ້ຢູ່ເດ້ ເຮົາກະອັດໄດ້ ເພາະວ່າແບບບໍ່ມີຫົວໜ້າຢູ່ ແບບເຮົາອັດເລີຍ. ຖ້າຫົວໜ້າເຮົາຍັງຢູ່ ເຮົາກໍຖາມຫົວໜ້າເຮົາກ່ອນ. ພີ່ນ້ອງເອີຍ ແລ້ວຫົວໜ້າເຮົາເມືອກ່ອນແລ້ວເດ້. ຫົວໜ້າເຮົາເມືອຕັ້ງແຕ່ 1 ໂມງພຸ້ນ. ເອົ້າ ເພິ່ນບໍ່ໄດ້ນອນຫັ້ນບໍ່ຊັ້ນນ້ອງ? ບໍ່ ອີກຜູ້ໜຶ່ງນອນຢູ່ຫັ້ນ ແຕ່ເອື້ອຍເຂົາຊິເມືອນອນຢູ່ເຮືອນ. ຊິກັບລາວບ່າວພຸ້ນ. ໂອ້ ແຕ່ລະມື້ເພິ່ນຕ້ອງທ່ຽວເມືອຫວຽດພຸ້ນຊັ້ນ ອັນນີ້ເນາະ. ເພາະວ່າເພິ່ນມີລູກຢູ່ເດ້. ຍັງນ້ອຍຢູ່ລູກເພິ່ນ. ເພິ່ນກໍເລີຍທ່ຽວໄປທ່ຽວມາ. ໂອ້ ພີ່ນ້ອງເອີຍເນາະ ບາງມື້ເພິ່ນກໍມາສົ່ງເຈົ້າເນາະ ບາງມື້ກໍຫາລົດມາເອງ ພີ່ນ້ອງເອີຍ. ໂດຍ ບາງມື້ກໍໄດ້ ໂອ້ ລຳບາກເນາະ. ໂດຍ ແມ່ເຈົ້າກຳລັງຂົນຟືນຢູ່ ພີ່ນ້ອງເອີຍເນາະ. ໂດຍ ພໍດີກະບໍ່ມີຫຍັງດອກ ທາງອ້າຍກະມານີ້ແຫຼະເນາະ ມາໂອ້ມາລົມເລື່ອງນັດມື້ນັດວັນກັນນີ້ແຫຼະ ພີ່ນ້ອງເນາະ ຊື້ທີ່ຊື້ດິນ. ໂດຍ ກະນ້ອງເພິ່ນກະຄືຊິຮູ້ແລ້ວເນາະວ່າງົບອີ່ຫຍັງພຽງພໍແລ້ວເນາະ. ໂດຍ ເຫັນທາງບ່າວດີກະມາແຈ້ງແລ້ວແມ່ນບໍ່? ປ້າ ເພິ່ນມີເທົ່າໃດ ບ່າວດີມີເທົ່າໃດ? ມີ 6 ລ້ານ 6 ລ້ານ 6 ລ້ານ. ປ້າ ທາງບ່າວບຸນເພິ່ນກະເຫັນເພິ່ນແຈ້ງໃນຄລິບເພິ່ນຢູ່ ພີ່ນ້ອງເນາະ ຢູ່ບ້ານວ່າມີທາງພໍ່ເພິ່ນຈາກປະເທດໄຕ້ຫວັນ ຫຼືວ່າຮົງກົງນີ້ແຫຼະວ່າຊັ້ນເນາະ. ກະມີຄືກັນວ່າ ໂອ້ ສີ່ຊ່ອງແລ້ວສະບັດນີ້ ພີ່ນ້ອງເອີຍເນາະ. ເອົາ ທາງບ່າວບຸນ ບ່າວບຸນ ບຸນບ້ານປ່າ ບ່າວບຸນສາລະວັນ ບ່າວບຸນສາລະວັນກໍມີ ມີເນາະ. ໂດຍ ຈັກຊິ ຄືຊິເຫຼືອຢູ່ເນາະ ເຫຼືອກະແປງທີ່ແປງດິນໃຫ້ນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະຊື້ໄມ້ຊື້ຕອກໃຫ້ນ້ອງເພິ່ນເນາະ. ໜຶ່ງມາ ສອງມາກະຕ້ອງເຮັດເຮືອນເນາະ. ໂດຍ ເພາະວ່າເຮືອນນ້ອງເພິ່ນ ໂອ້ ເບິ່ງແລ້ວກະໄດ້ ພີ່ນ້ອງເອີຍເນາະ. ຖາມແມ່ເຈົ້າມື້ກີ້ນີ້ວ່າບໍ່ມີແນວກິນ ເຈົ້າບໍ່ໄດ້ຊື້ຫຍັງມາໃຫ້ແມ່ບໍ່? ບໍ່ໄດ້ຊື້ມາ ມີແຕ່ຂອງກິນແຕ່ຕອນທ່ຽງຫັ້ນເອົາມາ ແຕ່ວ່າໜ້ອຍດຽວ ນ້ອງເອົາໄປກິນແລ້ວ. ພີ່ນ້ອງເອີຍເນາະ. ໂດຍ ມີຫຍັງຊິກິນຢູ່ເຮືອນ? ບໍ່ມີ ບໍ່ມີ. ໂດຍ ແລ້ວກັນບາດນີ້ ພີ່ນ້ອງເອີຍເນາະ ບໍ່ມີແນວກິນຊ້ຳ. ໂດຍ ເອົາ ອັນ ອ້າຍບໍ່ມີແນວກິນກໍອ້າຍເອົາອາຫານເກົາຫຼີເທົ່ານັ້ນມາໃຫ້ຊັ້ນໆເນາະ. ໂດຍ ເປັນມາມ່າເດີ ພາກັນຕົ້ມກິນເດີ. ໂດຍ ກ່ອງໜຶ່ງ ກ່ອງໜຶ່ງເນາະ ບໍ່ມີແນວມາຕ້ອນ ມາແຕ່ບ້ານກໍບໍ່ໄດ້ຊື້ຫຍັງມາຕ້ອນຊ້ຳເນາະ. ອ້າຍຫາກໍມາ. ແມ່ນ ຫາກໍມາແຕ່ບ້ານ. ໂດຍ ອ້າຍຖ້າດົນແລ້ວບໍ່? ບໍ່ດົນປານໃດ. ໄປ 5 ໂມງ ປະມານ 5 ໂມງ. ດົນເຕີບຢູ່. ເບິ່ງເດີ 5 ໂມງ 40 ໂມງໜຶ່ງແລ້ວ. ໂອ້ຍ ບໍ່ເຫິງ ປະມານເຄິ່ງຊົ່ວໂມງ. ເຫງົານອນ. ແມ່ນບໍ່? ບໍ່ເຫິງ ບໍ່ເຫິງ ພີ່ນ້ອງເອີຍ ຮູ້ຢູ່ ຮູ້ຢູ່ວ່ານ້ອງເພິ່ນມາປະມານນີ້ແຫຼະແຕ່ລະມື້ເນາະ. ໂດຍ ເພື່ອເດດ ເພື່ອຊ້າ ເພື່ອເຈົ້າຂອງຮ້ານເພິ່ນບໍ່ຍົງບໍ່ຢູ່ ເຮົາກໍຕ້ອງປິດເອງເນາະ ເບິ່ງຄັກແນ່ກ່ອນເນາະ ຈັ່ງຊິມາ. ເຫັນແລ້ວພີ່ນ້ອງເອີຍ ເຫັນໝ່ອງເພິ່ນເຮັດວຽກເຮັດງານແລ້ວ ທາງບ່າວຈັນຕາມໄປມື້ກ່ອນເນາະ ກະນ້ອງເພິ່ນກະເກັ່ງເນາະ ຮູ້ເບິດລາຄົງລາຄາວ່າຊັ້ນຊະ ພີ່ນ້ອງເອີຍເນາະ. ບໍ່ຄ່ອຍຮູ້ປານໃດ. ສ່ວນຫຼາຍກໍເປັນງານບ້ານເຈົ້າເຮັດເນາະ. ໂດຍ ງານອັນລ້າງຖ້ວຍ ປັດເຮືອນ ຖູ ປັດຂີ້ຫຍົງຂີ້ເຫຍື້ອເນາະ. ຈະປະມານນັ້ນແຫຼະພີ່ນ້ອງເອີຍເນາະ. ກະຢາກມາລົມວ່າ ຄຳວ່າສົມມຸດວ່າຊື້ທີ່ຊື້ດິນນີ້ ຊິເປັນວັນອາທິດເນາະ ເພາະວ່າມື້ເຈົ້າຢຸດເນາະ ແມ່ນບໍ່? ໂດຍ. ເພາະວ່າເປັນມື້ອື່ນ ມື້ທຳມະດາກະບໍ່ໄດ້ນີ້ພີ່ນ້ອງເອີຍ. ມື້ອື່ນກະຢູ່ເຮືອນ. ເອົ້າ ມື້ອື່ນຢູ່ເຮືອນບໍ່? ໂດຍ. ເອົ້າ ຄືວ່າຈັ່ງຊັ້ນ? ເພາະວ່າມື້ອື່ນມີງານດອງເດ້ ເຮົາໄປຊ່ອຍງານດອງໄປປະມານ 12 ໂມງກະເຊົ້າ ແບບເຂົາເອົາເມຍເດ້ ແບບມື້ອື່ນ ແບບເຂົາເອີ້ນວ່າແນວໃດ ແບບ ມື້ ຄົນຢູ່ບ້ານຂ້ອຍນີ້ເອົາເມຍລະ ແບບມື້ນີ້ຫັ້ນເຂົາໄປຢູ່ເຮືອນເມຍເພິ່ນ ລະມື້ອື່ນເຂົາເອີ້ນວ່າແນວໃດ ລາວມາເຮືອນ. ແບບເອົາໃພ້ມາຂຶ້ນເຮືອນ. ໂດຍ. ເຈົ້າກໍເລີຍຕ້ອງຂໍຢຸດມື້ອີກ ມື້ອື່ນນີ້. ໂດຍ ເພາະວ່າເປັນໝູ່ນຳແບບນ້ອງເພິ່ນເປັນໝູ່ຂ້ອຍເດ້. ເມື່ອວານນີ້ເພິ່ນກໍແບບຢາກໃຫ້ຂ້ອຍໄປນຳຢູ່ເຮືອນເຈົ້າສາວຫັ້ນ. ແຕ່ວ່າຄາວຽກເນາະ. ຄາວຽກ ແຖມເອົາລົດຫວຽດມາເດ້. ເພິ່ນກໍມາຖາມຂ້ອຍບັກດົນໆ. ຂ້ອຍກໍບອກວ່າ ຂ້ອຍກໍບໍ່ຮູ້ຊິເຮັດແນວໃດ ຄັນບໍ່ໄດ້ເອົາລົດຫວຽດມາກໍຄືຊິໄປນຳຢູ່. ຕອນນີ້ເຮົາເອົາລົດຫົວໜ້າເຮົາໄປເດ້. ກໍເລີຍບໍ່ຢາກປະລົດເພິ່ນເນາະ. ໂດຍ. ພີ່ນ້ອງ ໂອ້ ຢຸດເລື້ອຍຢູ່ໄດ໋ຊັ້ນເນາະ ເດືອນໜຶ່ງນີ້. ໂດຍ. ຊິໄດ້ຮອດລ້ານຢູ່ບໍ່ນີ້ ເງິນເດືອນ? ໄດ້ໜ້ອຍດຽວກໍໄດ້. ກະມີວຽກຈຳເປັນນຳເດ້. ເຮົາບໍ່ຊ່ອຍມັນກະຍາກ ເພາະວ່າເຮົາກໍບໍ່ຮູ້ທ່າທາງບ້ານເຮົາມີຄືກັນ ມັນກະແບບວ່າບໍ່ມີໃຜມາ ເນາະ ທີ່ເພິ່ນທີ່ໂຕເນາະ. ໂດຍ. ບາດເຮົາກະໝູ່ມາຊ່ອຍ. ໂດຍ. ບັດໝູ່ເຮົາກໍຕ້ອງໄປເນາະ. ໂດຍ. ສ່ວນເງິນເດືອນນີ້ນ້ອງເພິ່ນວ່າເທົ່າໃດກໍເອົາວ່າຊັ້ນເນາະ. ຄືຊິບໍ່ໄດ້ຫຼາຍປານໃດດອກ ເພາະວ່າຢຸດທຸກວັນອາທິດ ແລ້ວກະບາງມື້ນ້ອງເພິ່ນກໍຢຸດ ຄືມື້ອື່ນນີ້ກະວັນເສົານີ້ກໍຊິຢຸດອີກແລ້ວ. ໂດຍ. ເນາະ. ດຽວພວກອ້າຍຊິລົມກັບໝູ່ຄູ່ກ່ອນ. ໂດຍ. ເດີ ເພາະວ່າມື້ອື່ນນີ້ນະ ໝູ່ໜ້າຊິມາຄົບຢູ່ເນາະ ບ່າວບຸນສາລະວັນ ບ່າວບຸນບ້ານປ່າເນາະ ໜ້າຊິຂຶ້ນມາເບິດຢູ່ມື້ອື່ນ ແລ້ວກະ ຫຼືວ່າຊິມື້ວັນທິດກໍໄດ້ ເນາະ. ໂດຍ. ເຈົ້າຈັ່ງບໍ່ໄດ້ຢຸດວຽກຫຼາຍເນາະ ຢ້ານວ່າ ກໍຢຸດຄືເກົ່າ. ນັ້ນແຫຼະ ຈັ່ງວ່າມື້ອື່ນນີ້ຊິລວມໝູ່ກ່ອນ. ໂດຍ. ປຶກສາທີມງານກ່ອນວ່າ ມາຄົບກັນ ແລ້ວກະໃຫ້ນັດທາງນາຍບົງນາຍບ້ານກ່ອນເນາະ. ໂດຍ. ໜ້າຊິເປັນວັນອາທິດເນາະ. ໂດຍ. ດຽວລົມກັນກ່ອນ ລົມຫາເບິ່ງໝູ່ຄູ່ກ່ອນ ຜູ້ໃດຊິມາແດ່ ໜ້າຊິມາຄົບຢູ່ດອກວັນອາທິດນີ້ພີ່ນ້ອງເອີຍ. ຖ້າເປັນໄປໄດ້ກະຢາກຊື້ເປັນວັນຢຸດຂອງນ້ອງເພິ່ນເນາະ ເພາະວ່ານ້ອງເພິ່ນຈັ່ງບໍ່ໄດ້ຢຸດວຽກຫຼາຍເທື່ອ. ໂດຍ. ກະມີແຕ່ກະກຽມເນາະ. ໂດຍ. ສົມມຸດວ່າຊື້ແລ້ວນີ້ ມີຢູ່ບໍ່ລົດເນາະ ມາດຸດມາຫຍັງນີ້ມີບໍ່? ມີ. ແຕ່ວ່າທາງນ້າບ່າວເຮົາກໍພໍຮູ້ຢູ່. ເພິ່ນພໍຮູ້ ອັນ ພໍຮູ້ລົດພອດຢູ່ເນາະ. ໂດຍ. ພີ່ນ້ອງ ແມ່ເຈົ້າວ່າ ຖາມແມ່ເຈົ້າມື້ກີ້ນີ້ວ່າ ນີ້ ລາວວ່າໃຫ້ເອົາອອກເລີຍ ລາວວ່າຕົ້ນນີ້ບໍ່ເສຍດາຍບໍ່ນີ້ເນາະ? ບໍ່ເສຍດາຍ ເພາະວ່າເຮົາມີແລ້ວ. ມັນກໍຕ້ອງໄດ້ເອົາອອກຕົ້ນມະຂາມໂຕນີ້ເນາະ. ໂອ້ ພີ່ນ້ອງເອີຍ. ຄັນຊິຈົ່ງໄວ້ກະຈົ່ງແຕ່ຕົ້ນໝາກໝີ່. ໂຕນັ້ນເນາະ. ໂດຍ. ໂຕນັ້ນກັບໂຕນີ້ບໍ່? ໝາກໝີ່ໂຕນີ້ຊິຈົ່ງໄວ້ກໍໄດ້. ເພາະວ່າມັນໃຫຍ່ໄວ້ກິນໝາກ ໂດຍ ໄວ້ເປັນຮົ່ມນຳ. ໂດຍ. ນອກຈາກນັ້ນເອົາອອກເບິດແຖວນີ້ເນາະ ມັນຈັ່ງແປນເນາະ. ຍັງເບິ່ງບໍ່ຄ່ອຍອອກປານໃດພີ່ນ້ອງ ເພາະວ່າຍັງຮົກຍັງຫຍັງຢູ່ເນາະ. ເອົາ ຊະພີ່ນ້ອງເນາະ ອັນອ້າຍກໍບໍ່ມີຫຍັງດອກ ມາເອົາໝີ່ມາໃຫ້. ໂດຍ. ແລ້ວກໍ ຂອບໃຈແລ້ວ. ມີແຕ່ໂອ້ລົມເລື່ອງນີ້ແຫຼະ ມື້ອື່ນຢຸດ. ໂອ້ ມື້ອື່ນເພິ່ນຢຸດຢູ່ ແຕ່ວ່າບໍ່ໄດ້ຢູ່ເຮືອນຄືເກົ່າ ໄປຊ່ອຍວຽກບ້ານໃດ? ວຽກຢູ່ບ້ານຂ້ອຍນີ້. ບ້ານເຈົ້າເອງນີ້? ໂດຍ. ເຮືອນຫຼັງໃດກໍ? ເຮືອນແບບອ້າຍມາຈາກພຸ້ນ ແລ້ວຕ້ອງແບບຊິມາຮອດໝູ່ບ້ານຂ້ອຍ ແລ້ວຂ້າມຂົວກ່ອນແມ່ນບໍ່? ໝ່ອງເຮືອນນັ້ນວ່າເອື້ອຍທີ່ເພິ່ນຂັງໄວ້ນັ້ນບໍ່? ໂດຍ. ໃກ້ໆແຖວນັ້ນບໍ່? ເຮືອນໂຕນັ້ນແຫຼະ ເປັນລູກເພິ່ນເອົາ. ອໍ ລູກຊາຍລາວ. ໂດຍ. ອໍ ເຮືອນລາວເອງຫັ້ນບໍ່? ໂດຍ. ເຮືອນອັນເອື້ອຍທີ່ເພິ່ນລ່າມໂສ້ໄວ້ຫັ້ນນະ? ແມ່ນ ເປັນລູກເພິ່ນແຫຼະ. ເຫັນຢູ່ ອັນອ້າຍເຫັນຢູ່ ອ້າຍໄປຖ່າຍຊ່ອຍເຫຼືອລາວ ລາວວ່າມີລູກຊາຍ ລາວວ່າ. ໂດຍ ມີລູກຊາຍ ແລະ ມີລູກສາວອີກສອງຄົນ ແຕ່ວ່າເອົາຜົວໝົດແລ້ວ ຍັງແຕ່ລູກຊາຍ ແຕ່ມື້ອື່ນລູກຊາຍກະຊິມາເອົາຄືນລູກໃພ້ຢູ່ເຮືອນລາວ. ເນາະ. ໂອ້ຍ ພີ່ນ້ອງເອີຍເນາະ ມື້ສັນວັນດີຂອງລູກຊາຍລາວຊ້ຳເນາະ ແມ່ລາວຊິເຮັດແນວໃດເດ້ນີ້ ພີ່ນ້ອງເອີຍ ເພິ່ນກໍຊິຜູກໄວ້ແບບຊັ້ນບໍ່ເນາະ? ພິ່ນແບບ ແບບມັນເປັນອາການບາງເທື່ອແບບມັນກະ ມັນຊົງໂຕມັນດີຂຶ້ນກະເພິ່ນກະປ່ອຍເນາະ. ໂດຍ. ຄັນບໍ່ໄດ້ດີຂຶ້ນກະປະຫັ້ນກ່ອນ. ໂອ້ຍ ຕາຍ ຄືບາບລາວເດ້ພີ່ນ້ອງເອີຍເນາະ. ບ່າວຈັນທ່ຽວໄປຫາລາວເລື້ອຍໆໄດ໋ເນາະ ສົ່ງເຂົ້າສົ່ງຫຍັງ ສົ່ງເຂົ້າຕົ້ມເຂົ້າໜົມໃຫ້ລາວຕະຫຼອດຢູ່. ແຕ່ລາວກະເວົ້າຈາດີຢູ່ໄດ໋ເນາະ ແຕ່ວ່າຮູ້ຄວາມເບິດ. ໂດຍ. ແຕ່ວ່າບາດບາງມື້ລາວເມີ້ລາວຫຍັງລາວກໍໄປໂລດຊີ້ເນາະ. ໂດຍ. ເພິ່ນກໍເລີຍຈຳເປັນຕ້ອງໄດ້ລ່າມໂສ້ໄວ້. ໂດຍ. ປ້າ ບໍ່ໄດ້ເຂົ້າເບິ່ງລາວເລີຍໄດ໋ນີ້ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າຢ້ຽມລາວດົນເຕີບເດ້. ແຕ່ວ່າມື້ນັ້ນຈັກບ່າວຈັນຕາຜາດໄປຈັກ ຄືເຫັນລາວ ເພິ່ນປ່ອຍລາວເດ້. ໂດຍ. ເຫັນລາວຍ່າງຢູ່ນຳຮິມທາງນະພີ່ນ້ອງ ກັບແມ່ຕູ້ລາວນະ. ບາງມື້ເຂົາກໍປ່ອຍແບບສະຕິແບບບໍ່ຢູ່ກັບເນື້ອກັບຕົວ ແບບເຂົາເອີ້ນວ່າ ບາງມື້ແບບເພິ່ນດີເຂົາກໍຊິປ່ອຍ ປ່ອຍແລ້ວໄປອາບນ້ຳຈັ່ງຊີ້ນະ. ແຕ່ບາງມື້ແບບ ມັນແບບ ຂ້ອຍກໍບໍ່ຮູ້ເວົ້າຄືກັນ. ເຈົ້າກໍເປັນພີ່ນ້ອງເຈົ້າຢູ່ເນາະ ລຶ້ງເຄີຍກັນເນາະ. ເປັນລູກເຂີຍກັບທາງແບບໝູ່ຂ້ອຍ ເພາະວ່າ ທາງແບບເປັນລູກຂອງອ້າຍເພິ່ນອີກ ແລ້ວເປັນໝູ່ຂ້ອຍ. ກໍຕ້ອງໄປຊ່ອຍເພິ່ນເນາະ. ໂດຍ. ງານດອງພີ່ນ້ອງເອີຍເນາະ. ໂອ້ ລູກອັນເອື້ອຍລາບໍ່ ຊື່ລາວນະເນາະ. ອັນນ່າ ຜູ້ຖືກ ອັນນ່າ ຜູກໄວ້ຫັ້ນນະ ເອື້ອຍກະລາ ຄືວ່າຊີ້ແຫຼະ. ຂ້ອຍບໍ່ຮູ້ຄືກັນ. ຊື່ລາວເອື້ອຍລາ ລູກຊາຍເພິ່ນເອົາເມຍແລ້ວພີ່ນ້ອງເອີຍເນາະ. ມື້ອື່ນຈັກລາວຊິເຮັດແນວໃດເດ້ເນາະ ຜູກລາວໄວ້ແບບນັ້ນບໍ່ພີ່ນ້ອງເອີຍເນາະ. ກໍຍັງບໍ່ຮູ້ ອີ່ຕົນລາວຊ້ຳ. ເອົາ ຊ່ອຍວຽກຊ່ອຍງານເພິ່ນຊະເນາະ ມື້ອື່ນເດີ. ໂດຍ. ໜ້າຊິເປັນມື້ຕໍ່ໄປພຸ້ນແຫຼະ ຈັ່ງວ່ານັດກັນໃໝ່ເນາະ. ໂດຍ. ມື້ຊື້ດິນຊື້ດອນກະລວມໝູ່ລວມພວກກັນກ່ອນ ດຽວມື້ແລງຊິປຶກສາໝູ່ຄູ່ໃຫ້ເນາະ ວ່າໝູ່ຄູ່ຊິມາຄົບກັນມື້ໃດ. ໜ້າຊິເຫຼືອຢູ່ໃນການຊື້ດິນຂອງເຈົ້າບັດນີ້ ເພາະວ່າທາງບ່າວຈັນກັບບ່າວບຸນບ້ານປ່ານີ້ກໍພໍແລ້ວນີ້ເນາະ. ໂດຍ. ແລ້ວກໍບ່າວລີອີກ ແລ້ວກໍບ່າວບຸນສາລະວັນອີກ. ຄືຊິໄດ້ຢູ່ໄມ້ຕອກຫອກຕາມເນາະ. ເອົາລຸ້ນກັນເນາະນ້ອງເນາະ. ແມ່ນ ອ້າຍມາຜູ້ດຽວ ອ້າຍຂຶ້ນເອົາຄົນປ່ວຍມາແຕ່ໄປປົວຢູ່ຝັ່ງໄທເນາະ ເພິ່ນຂາຫັກ ກະເລີຍເອົາເພິ່ນຂຶ້ນມາສົ່ງນ້ອງເພິ່ນຢູ່ບ້ານອາລາງ ພີ່ນ້ອງ ບ້ານອາໄລ ບ້ານອາລາງ. ແຕ່ວ່າທາງເບົາຫຼີເມືອແລ້ວແມ່ນບໍ່? ຍັງ. ຍັງບໍ່? ຍັງ ຍັງ ຍັງ. ຄິດວ່າອ້າຍເພິ່ນເມືອແລ້ວ. ຍັງບໍ່ທັນເມືອຕິເນາະ. ໂດຍ. ເຫັນເພິ່ນຢູ່ ເມື່ອກີ້ນີ້ກໍເຫັນຢູ່ ຊວນກັນຢູ່. ບອກວ່າ ທາງເບົາຫຼີບອກວ່າຊິເມືອບ້ານ. ເພິ່ນເວົ້າບໍ່? ໂດຍ. ອ້າວ ໜ້າຊິເມືອບໍ່ຊັ້ນເນາະ ພີ່ນ້ອງເນາະ. ໂດຍ. ກະບໍ່ເປັນຫຍັງ ເພາະວ່າທາງບ່າວຈັນກັບບ່າວບຸນນີ້ກໍຄືຊິຄົບຢູ່ອັນລາຄາດິນຫັ້ນນະ. ໂດຍ. ສ່ວນນຳຂອງບ່າວດີນີ້ກໍຊິເອົາໄວ້ເປັນສ່ວນອື່ນກໍໄດ້. ໂດຍ. ເນາະ ດຽວນັດກັນໃໝ່ ດຽວມື້ແລງລາວວ່າຊິເມືອລົມກັນເດີ. ໂດຍ. ມື້ອື່ນຊິໃຫ້ຄຳຕອບເນາະ. ໂດຍ. ໂອ້ ໄປມ່ວນເດີ ສະມື້ອື່ນກິນດອງເດ້ຊະນີ້ເນາະ. ໂດຍ ກິນດອງເປັນຄົນຄຣິສຕຽນນຳກັນກໍມ່ວນ. ບໍ່ໄດ້ມີເຫຼົ້າມີເບຍບໍ່? ບໍ່ມີ. ໂອ້ ເອົ້າ ມັນກໍບໍ່ມ່ວນແລ້ວ. ມ່ວນ ເຂົາຮ້ອງເພງແບບ ເຂົາກໍຮ້ອງແບບເພງແບບຄົນຄຣິສຕຽນຮ້ອງຫັ້ນ. ແບບກໍບໍ່ຮູ້ຄືກັນ ແບບຈຸມອ້າຍບໍ່ໄດ້ເຂົ້າຄຣິສຕຽນກໍແບບບໍ່ຮູ້ ກໍຄືວ່າບໍ່ມ່ວນ. ເຮົາຮູ້ແບບ ມ່ວນ ເນາະ. ໂດຍ. ຖ້າວ່າຈັນເຄີຍເຫັນນີ້ ອັນພວກອັນຄຣິສຕຽນເພິ່ນເອົາກັນນີ້ ບໍ່ໄດ້ມີນັ້ນໃດ ບໍ່ໄດ້ມີເຫຼົ້າໃດເນາະ ບໍ່ມີເຫຼົ້າມີເບຍ ບໍ່ໄດ້ກິນ ມີແຕ່ມ່ວນ ກິນນ້ຳໂຄກນ້ຳຫວານເນາະ. ໂອ້ ແບບນີ້ກໍດີຄືກັນເດ້ ບໍ່ເປືອງເຫຼົ້າເປືອງເບຍເນາະ. ໂດຍ. ເອົາເນາະ ຊ່ອຍວຽກເພິ່ນເດີ ເດີ ອ້າຍເມືອກ່ອນມື້ນີ້ ມື້ອື່ນພຸ້ນແຫຼະ ຄຳວ່ານັ້ນກໍຊິທັກຫາເນາະ. ບ່າວຈັນກໍຍັງບໍ່ທັນໄດ້ມີເຟສນ້ອງເພິ່ນ ມີແຕ່ບ່າວບຸນສາລະວັນ ເພິ່ນມີ ດຽວຊິໃຫ້ອັນບ່າວບຸນເພິ່ນທັກຖາມແລ້ວກັນວ່າ ເຈົ້າມາເຮືອນມາຫຍັງຕອນໃດເນາະ. ໂດຍ. ໝູ່ຄູ່ມາກະພາເພິ່ນມາດິນນຳໄດ້ເດີ. ໂດຍ. ໂອເຄ ມື້ນີ້ໄປແລ້ວ. ໂດຍ. ອາບນ້ຳອາບທ່າຊະ ສະບາຍດີເດີ. ສະບາຍດີເດີ. ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍລ່ຳໆລວຍໆ ເຮັດຫຍັງການຫຍັງກໍຂໍໃຫ້ເປັນເງິນເປັນທອງເດີ. ໂດຍ. ຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ພະເຈົ້າອວຍພອນເດີ. ໂດຍ. ອ້າວ ສາທຸເນາະ ສົມພອນປາກເດີ. ໂດຍ. ເມື່ອມື້ແລງຖືກເລກເດີເນາະ. ໂອ້ຍ ຖືກເລກຫົກໂຕນີ້ ຊື້ລົດຈັກໃຫ້ໂລດນີ້ ພີ່ນ້ອງເອີຍ. ແມ່ນບໍ່? ໂອ້ ເນາະ. ຖືກໄວໆເດີ. ຊື້ເລກກ່ອນຊະມື້ແລງນີ້ ເຈ້ຖືກຫົກໂຕ ຄືວ່າ 14 15 ລ້ານ ດຽວຊິຊື້ມາໃຫ້ເລີຍເນາະ ລົດອັນນ່າ ພໍຂີ່ໄປເຮັດວຽກເນາະ. ໂດຍ. ໂອເຄ ຜູ້ເວົ້າແນວຍາກແທ້ລະເນາະ ເພື່ອຊິຖືກເລກຫົກໂຕ ໂອ້ຍ ລະບໍ່ແມ່ນງ່າຍເດ້ລະວ່າ ນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ເອົ້າ ດຽວເມືອຫາອາບນ້ຳອາບທ່າກ່ອນ ທາງບ່າວຈັນກໍໄດ້ເນາະ ດຽວຊິມາຫານ້ອງເພິ່ນໃໝ່ ກະຄົບເບິດແລ້ວພີ່ນ້ອງເອີຍເນາະ ງົບໃນການຊື້ທີ່ຊື້ດິນ ມີແຕ່ນັດມື້ກັນບາດນີ້ເນາະ ທີມງານມາຄົບ ແລ້ວກະນັດທາງໃນບ້ານ ນັດທາງນີ້ແຫຼະເນາະ ເຮືອນອ້ອມຂ້າງ ບໍ່ໃຫ້ຜິດກັນນະພີ່ນ້ອງເອີຍເນາະ ມານິ່ງມາເບິ່ງນຳກັນ ການຊື້ດິນເນາະ ເປັນສັກສີພະຍານນຳກັນນັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍ. ເອົາ ຈັ່ງໃດກະຕິດຕາມນຳກັບພວກເຮົາອີກເດີເນາະ ມື້ນີ້ທາງບ່າວຈັນໄປກ່ອນພີ່ນ້ອງ ສະບາຍດີ ສະຫວັດດີເນາະ.